ເຊິ່ງເປີດຄລິບເປີດພາບມາ ພໍ້ກັນຄືເກົ່າພີ່ນ້ອງເອີຍເນາະ. ຫຼັງຈາກທີ່ເລີກວຽກເລີກງານມາພີ່ນ້ອງເອີຍ ກ່ອນອື່ນເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ທຸກຄົນພີ່ນ້ອງເອີຍເນາະ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືທາງຕ່າງປະເທດ ພໍ່ແມ່ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ້ານເຮືອນບ້ານນາອີກຄືເກົ່າພີ່ນ້ອງເອີຍເນາະ. ມາພໍ້ກັນຕອນນີ້ກໍ ຫຼັງທີ່ຈາກເລີກວຽກເລີກງານມາ ມາກິນເຂົ້າພີ່ນ້ອງເອີຍເນາະ. ທາງສາວນ້ຳເພິ່ນຕຳໝາກຖົ່ວພີ່ນ້ອງ ແລ້ວກໍທອດໄຂ່ເນາະ. ນີ້ແຫຼະພີ່ນ້ອງເອີຍ ອາຫານແບບບ້ານໆເນາະ ບ້ານເຮົາ ແລ້ວກະມີເຂົ້າໜຽວນຳພີ່ນ້ອງເອີຍເນາະ ມີເຂົ້າໜຽວ ແລ້ວກະມີຜັກອີ່ຕູ່ ແລ້ວກະມີມະເຂືອພີ່ນ້ອງເອີຍ. ທອດໄຂ່ແບບອາຫານແບບລາວໆ ບ້ານເຮົາພີ່ນ້ອງເອີຍເນາະ. ຈັ່ງໃດກະມາເດີພີ່ນ້ອງ ແມ່ໆ FC ສູ່ຜູ້ສູ່ຄົນເນາະ ມາກິນເຂົ້ານຳບ້ານເຮືອນເນາະ. ນີ້ແຫຼະພີ່ນ້ອງເອີຍ ການໃຊ້ຊີວິດຢູ່ໃນເມືອງກຸງພີ່ນ້ອງເອີຍ. ມາພີ່ນ້ອງ ບັດທີນີ້ ມາ ມາ ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ ປັ້ນເຂົ້າໜຽວ ພີ່ນ້ອງ ທອດໄຂ່ເນາະ ແບບແຊບສຸດແລ້ວລະພີ່ນ້ອງເອີຍ ທອດໄຂ່ຕຳຖົ່ວ. ມາ ມາ ພີ່ນ້ອງ ມາກິນນຳກັນເດີເນາະ ເບິດສູ່ຜູ້ສູ່ຄົນ. ນີ້ແຫຼະພີ່ນ້ອງເນາະ ເລີກວຽກເລີກງານມາກະກິນເຂົ້າແລ້ວກໍນອນພີ່ນ້ອງ. ວ່າມື້ອື່ນກໍສູ່ວຽກສູ່ງານຄືເກົ່າ. ວັນນັ້ນກໍເຂົ້າກ້ອງຜູ້ດຽວພີ່ນ້ອງ ທາງແຟນເພິ່ນຢ້ານກ້ອງບໍ່ເຂົ້ານຳເນາະ ເພິ່ນອາຍພີ່ນ້ອງ ບໍ່ໄດ້ ເພິ່ນບໍ່ຢາກເຂົ້າ. ບັດນັ້ນຢາກໃຫ້ເພິ່ນເຂົ້າກ້ອງຢູ່ພີ່ນ້ອງ ແຕ່ເພິ່ນອາຍເນາະ. ເພິ່ນກໍຊິພະຍາຍາມໃຫ້ເພິ່ນເຂົ້າກ້ອງນຳພີ່ນ້ອງ. ກໍຢາກໃຫ້ແມ່ FC ເພິ່ນຮູ້ນຳກັນພີ່ນ້ອງ ແຕ່ເພິ່ນກໍບໍ່ຍອມເຂົ້ານຳພີ່ນ້ອງ. ແຊບພີ່ນ້ອງ. ຄືຕອນເດິກພີ່ນ້ອງເນາະ ກະແຊບ. ຕຳຖົ່ວ ຜັກອີ່ຕູ່ ເຂົ້າກັນບັດຍັງພີ່ນ້ອງເອີຍເນາະ. ຈົນເປັນດອກ ຜັກອີ່ຕູ່ພີ່ນ້ອງ ກິນກັບຕຳຖົ່ວ. ແຊບພີ່ນ້ອງ. ມະເຂືອເນາະ. ແຊບເນາະ. ບໍ່ໄດ້ກິນດົນແລ້ວພີ່ນ້ອງເນາະ ກໍເລີຍໃຫ້ສາວນ້ຳເພິ່ນອອກໄປຊື້ໝາກຖົ່ວພີ່ນ້ອງ ອອກລົດ ຊື້ໝາກຖົ່ວ. ມາຕຳ ຄິດຢາກເນາະ ບໍ່ໄດ້ກິນດົນ ດົນໆກິນເທື່ອເນາະ. ນ້ອງແພນກໍຢູ່ຂ້າງໆນີ້ແຫຼະພີ່ນ້ອງເອີຍເນາະ ເພິ່ນບໍ່ຢາກເຂົ້າກ້ອງນຳ ເພິ່ນອາຍພີ່ນ້ອງ ເພິ່ນຍັງບໍ່ລືມເນາະ ຍັງບໍ່ລືມກ້ອງ. ມາແລ້ວຄັບ ຖ່າຍຊີວິດປະຈຳວັນໄປນຳພີ່ນ້ອງ ເພາະວ່າບໍ່ມີເວລາຖ່າຍຄລິບ ຖ້າວ່າຊິອອກໄປຖ່າຍຂ້າງນອກພີ່ນ້ອງ ບໍ່ມີເວລາເນາະ ກໍຖ່າຍວິຖີຊີວິດການເປັນຢູ່. ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ແລະ ພີ່ນ້ອງເອີຍ ແຕ່ວ່າມີເວລາ ມີວັນຢຸດພຸ້ນແຫຼະເນາະ ກໍຊິຖ່າຍໃຫ້ແມ່ໆ FC ໄດ້ເບິ່ງໄດ້ຊົມພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍເນາະ ເພາະວ່າຕອນນີ້ກໍເປີດສ້າງລາຍໄດ້ແລ້ວພີ່ນ້ອງເອີຍເນາະ ກໍຢາກໃຫ້ແມ່ໆ FC ເຂົ້າມາສະໜັບສະໜູນພີ່ນ້ອງເອີຍ ຊ່ອຍເບິ່ງຄລິບ ເພື່ອບໍ່ຂ້າມໂຄສະນາຫຍັງເນາະ ເພື່ອຈະໃຫ້ມີລາຍໄດ້ເພີ່ມເຕີມພີ່ນ້ອງເອີຍ. ວັນນີ້ກໍວ່າຊິເຮັດທາງແອັບຟ້ານຳພີ່ນ້ອງເອີຍ ວ່າຊິແອັບຟ້າ ແລ້ວກໍແອັບແດງພີ່ນ້ອງເອີຍເນາະ ແລ້ວກໍເຮັດແອັບແດງໄປກ່ອນພີ່ນ້ອງເອີຍ ໃຫ້ມັນມີລາຍໄດ້ກ່ອນພີ່ນ້ອງເອີຍເນາະ ຈັ່ງຄ່ອຍເຮັດໄປທາງແອັບຟ້າພີ່ນ້ອງເນາະ. ເອົາໂຕນີ້ໃຫ້ລອດກ່ອນພີ່ນ້ອງເອີຍ. ມື້ນີ້ກໍລົງຄລິບໄປກໍຍັງບໍ່ມີຜູ້ເບິ່ງ ພີ່ນ້ອງ. ເຮັດໄປກ່ອນ ຖ້າວ່າເຮັດໄປເລື້ອຍໆ ພີ່ນ້ອງເອີຍ ຖ້າວ່າມີແມ່ໆ ເອັຟຊີ ເຂົ້າມາສະໜັບສະໜູນກໍຊິລົງຄລິບເລື້ອຍໆ ຖ້າວ່າບໍ່ມີຜູ້ເບິ່ງກໍ ວັນນີ້ກໍຄົງຊິໄປບໍ່ລອດ ພີ່ນ້ອງເອີຍ. ການເຮັດຄລິບກໍເຮົາກໍຫວັງເພື່ອຍອດວິວ ພີ່ນ້ອງເອີຍ ຖ້າບໍ່ມີຍອດວິວ ຫຼາຍໆຄົນທີ່ເປັນຢູທູບເບີເນາະ ກໍຄົງຊິບໍ່ມີແຮງບັນດານໃຈທຳຕໍ່ໄປ ພີ່ນ້ອງເອີຍ ທຳຄລິບຕໍ່ໄປ. ຫຼາຍໆຄົນກໍ ຫຼາຍໆຄົນ ຫຼາຍໆທ່ານ ທີ່ວ່າເພິ່ນເຮັດຢູທູບເບີເນາະ ຖ້າບໍ່ມີຍອດວິວ ກໍບໍ່ມີແຮງເຮັດຄລິບຕໍ່ໄປ ພີ່ນ້ອງເອີຍເນາະ. ຫຼາຍຄົນທີ່ເພິ່ນເຮັດຢູທູບເບີ ເປັນຢູທູບເບີເນາະ. ແນ່ນອນພີ່ນ້ອງ ບໍ່ມີໃຜຢາກເຮັດເນາະ ຖ້າວ່າບໍ່ມີຜູ້ເບິ່ງ ເຮັດໄປກໍຄືຊິທໍ້ວ່າຊັ້ນຊະພີ່ນ້ອງ. ເຮັດໄປກໍເຮັດພໍເປັນຫຍັງພີ່ນ້ອງເອີຍເນາະ ເຮັດໄປກໍບໍ່ມີຍອດວິວ ບໍ່ມີຜູ້ເບິ່ງໃຫ້ເນາະ ກໍເລີ່ມທໍ້ແລ້ວພີ່ນ້ອງ. ມັນກໍຄືກັນເນາະ ຖ້າວ່າເຮັດໄປບໍ່ມີຜູ້ເບິ່ງກໍ ເຮັດໄປກໍບໍ່ມີຄວາມໝາຍພີ່ນ້ອງເນາະ. ຖ້າວ່າບໍ່ມີຜູ້ເບິ່ງ ບໍ່ມີຍອດວິວ ຫຼາຍໆຄົນກໍຫວັງເພື່ອຍອດວິວເນາະພີ່ນ້ອງ. ຖ້າວ່າບໍ່ມີຍອດວິວກໍບໍ່ມີລາຍໄດ້ພີ່ນ້ອງ. ຖ້າວ່າມີຍອດວິວກໍມີລາຍໄດ້ເນາະ. ການທຳຄລິບກໍຊິປະມານນີ້ພີ່ນ້ອງ. ອັນນີ້ກໍຊິພະຍາຍາມສູ້ຫັ້ນແຫຼະພີ່ນ້ອງ. ກໍຢາກໃຫ້ແມ່ໆ ເອັຟຊີ ເຂົ້າມາຊັບພອດພີ່ນ້ອງເນາະ. ເພື່ອເປັນແຮງບັນດານໃຈໃນການທຳຄລິບເນາະ. ບໍ່ໝົດພີ່ນ້ອງເອີຍ ກິນທອດໄຂ່ຜູ້ດຽວ ເຂົ້ານ້ຳເພິ່ນກໍອີ່ມແລ້ວ ບໍ່ກິນນຳພີ່ນ້ອງ. ເພິ່ນບໍ່ມັກທອດໄຂ່ພີ່ນ້ອງເອີຍ ວ່ານັ້ນນີ້ກິນໄດ້ຕະຫຼອດພີ່ນ້ອງ. ເລີກງານມາບໍ່ໄດ້ກໍມີແຕ່ໄຂ່ພີ່ນ້ອງເອີຍ. ຈັກຊິກິນຫຍັງ ບໍ່ຈັກແນວກິນພີ່ນ້ອງເອີຍ. ມາໄຂ່. ຢູ່ບ້ານບໍ່ເນາະ ໄຂ່ ຖືວ່າອາຫານແຊບແຫຼະພີ່ນ້ອງເອີຍ ຍາດກັນກິນເນາະ ຖ້າຢູ່ບ້ານ ໄຂ່ສີ່ຫ້າໜ່ວຍບໍ່ພໍພີ່ນ້ອງ. ມັນຫຼາຍຄົນພີ່ນ້ອງເອີຍ ຄອບຄົວຫຼາຍຄົນ. ຖ້າວ່າເມືອບ້ານຄົບໜ້າຄົບຕາກັນເນາະ ກັບເຂົ້າໜ້ອຍໜຶ່ງ ຄົງຊິບໍ່ພໍກິນພີ່ນ້ອງ. ມັນຫຼາຍຄົນພີ່ນ້ອງ. ໝົດພີ່ນ້ອງ ເຂົ້າໜຽວບັກຫຼາຍໆ ເຫຼືອຄົນນີ້ພີ່ນ້ອງ. ໂອ້ ກິນເກັ່ງຂະໜາດເນາະ ຕ້ອງມາແນ່ນເລີຍ. ໂອເຄພີ່ນ້ອງເອີຍເນາະ ກະມື້ນີ້ກະຊິມີປະມານນີ້ເນາະ ສຳລັບຄລິບນີ້ກະຊິຂໍຕົວລາຈົບຄລິບໄປກ່ອນພີ່ນ້ອງເອີຍເນາະ ພົບພໍ້ກັນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ກະ ມື້ນີ້ກະຂໍຕົວລາຈົບຄລິບພີ່ນ້ອງເອີຍ ຈັ່ງໃດກະຢ່າລືມພີ່ນ້ອງເອີຍ ເຂົ້າມາຕິດຕາມ ຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍເນາະ. ກິນແລ້ວສະເອິພີ່ນ້ອງເອີຍ ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເນີນໃນການທຳຄລິບພີ່ນ້ອງເອີຍເນາະ. ຈັ່ງໃດກະເຂົ້າມາຮັບຊົມ ເພື່ອເປັນກຳລັງໃຈເນາະພີ່ນ້ອງເອີຍ. ຈັ່ງໃດກະຝາກແດ່ເດີພີ່ນ້ອງເອີຍ ແມ່ໆ FC ທຸກໆທ່ານເນາະ ຜູ້ໃດທີ່ຍັງບໍ່ໄດ້ເຂົ້າມາຕິດຕາມ ກະເຂົ້າມາກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ ເພື່ອຊ່ອຍເບິ່ງຄລິບ ເພື່ອບໍ່ກົດຂ້າມໂຄສະນາພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ ບ່າວເນີນກະຂໍຕົວລາໄປກ່ອນ ໄວ້ພົບເຈີກັນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ ບ່າວເນີນກ່າວຄຳວ່າ ສະບາຍດີ ສະບາຍດີກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສຸຂະພາບຮ່າງກາຍແຂງແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຂໍລາໄປກ່ອນພີ່ນ້ອງເອີຍ ພົບພໍ້ກັນຄລິບໜ້າພີ່ນ້ອງເອີຍເນາະ.